ປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 4. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 4 ໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 25 ທັນວາ 2025 ນີ້ ແລະ ປິດລົງດ້ວຍຜົນສຳເລັດໃນຕອນບ່າຍຂອງວັນທີ 26 ທັນວາ 2025 ພາຍຫຼັງດຳເນີນມາເປັນເວລາ 2 ວັນ, ໂດຍການເປັນປະທານຂອງທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງ ແລະ ທ່ານ ສົມຈິດ ຮັບລະກອນ ຮອງປະທານສະພາປະຊາຊົນແຂວງ, ເຂົ້າຮ່ວມມີທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ມີທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ສະມາຊິກສະພາປະຊາຊົນແຂວງ, ແຂກເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມນຳ. ເຊິ່ງກອງປະຊຸມຄັ້ງນີ້ໄດ້ພິຈາລະນາ ແລະ ຮັບຮອງເອົາວຽກງານຂອງຄະນະກຳມະການປົກຄອງແຂວງ ເຊັ່ນ ບົດລາຍງານຂອງຄະນະກຳມະການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງແຂວງ 5 ປີ ຄັ້ງທີ 10 2026 ຫາ 2030, ການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ 5 ປີ 2021 ຫາ 2025, ພິຈາລະນາ ແລະ ຮັບຮອງເອົາວຽກງານຂອງອົງການກວດສອບ ແລະ ອົງການກວດກາລັດແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວ 5 ປີ 2021 ຫາ 2025, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດປະຈຳພາກເໜືອ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວ 5 ປີ 2021 ຫາ 2025, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023, ພິຈາລະນາ ແລະ ຮັບຮອງເອົາວຽກງານຂອງສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ 2021 ຫາ 2030, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງສານປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025, ທິດທາງແຜນການປະຈຳປີ 2026 ແລະ ການເຄື່ອນໄຫວວຽກງານ 5 ປີ 2021 ຫາ 2030 ແລະ ການເຄື່ອນໄຫວວຽກງານ 5 ປີ 2026 ຫາ 2030, ຮ່າງທິດທາງແຜນການ 5 ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນແຂວງ, ພິຈາລະນາ ແລະ ຮັບຮອງເອົາວຽກງານຂອງສະພາປະຊາຊົນແຂວງ, ບົດລາຍງານຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບການຈັດຕັ້ງປະຕິບັດການເຄື່ອນໄຫວວຽກງານປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4, ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ຂອງສະພາປະຊາຊົນແຂວງຊຸດທີ 4, ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5, ບົດລາຍງານກ່ຽວກັບບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ 5 ປີ 2021 ຫາ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ 5 ປີ ຂອງສະພາປະຊາຊົນແຂວງຊຸດທີ 5 2026 ຫາ 2030, ບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5,